ເງິນເດືອນເດືອນລະລ້ານເທົ່ານັ້ນທຸກຄົນ. ເງິນເດືອນເດືອນລະລ້ານແລ້ວ ຖ້າຊິເອົາມາແຕ່ງເມຍ ຄ່າດອງລະດັບລວມຫັ້ນລວມນີ້ລະດັບ 250,000 ຫາ 300,000 ບາດ ຂ້ອຍກໍວ່າມັນເປັນໄປບໍ່ໄດ້ແນ່ນອນເນາະ. ຖ້າມີອີກຢ່າງທີ່ມັນຊິເປັນໄປໄດ້ ທີ່ພໍຫາເກັບໄດ້ ກໍຄືຂຶ້ນມາເຮັດງານໃນປະເທດໄທ ແລ້ວກໍເກັບເງິນພໍຄ່າດອງ ແລ້ວກໍໄປອັນນັ້ນ ໄປແຕ່ງກັນເນາະ ກໍຊິມີໂອກາດໄດ້ຢູ່. ແຕ່ຖ້າເຮັດງານຢູ່ລາວແລ້ວ ຊິໃຫ້ແຕ່ງຄ່າດອງລະດັບ 300,000 ບາດນີ້ ຂ້ອຍຄິດວ່າມັນບໍ່ມີໂອກາດເປັນໄປໄດ້ເລີຍ. ທັກທາຍສະບາຍດີ ສະຫວັດດີຄັບທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສະໄຕບ່າວລາວ. ມື້ນີ້ທຸກຄົນ ມື້ນີ້ເປັນມື້ວັນຢຸດຂອງເຮົາເນາະທຸກຄົນ. ຕອນນີ້ກໍເປັນເວລາປະມານ 3 ໂມງເຢັນແລ້ວນະທຸກຄົນ. ມັນຮູ້ສຶກແບບວ່າຕື່ນຫັ້ນນະ ແບບເພິ່ງຕື່ນນະທຸກຄົນ. ຕອນເຊົ້າກໍຕື່ນໄປແລ້ວລະ ຕອນເຊົ້າຕື່ນປະມານ 7 ໂມງເຊົ້າເນາະທຸກຄົນເນາະ. ຫຼັງຈາກວ່າ 7 ໂມງເຊົ້າແລ້ວກໍໄປຊື້ກັບເຂົ້າ ກັບມາແລ້ວກໍມາກິນເຂົ້າແລ້ວ ແລ້ວກໍນອນທຸກຄົນ. ພໍນອນແລ້ວກະຕື່ນ ພວມຕື່ນນີ້ແຫຼະ ຕື່ນແລ້ວໄປອາບນ້ຳມາ ແລ້ວກະຊິໄປຖ່າຍບັນຍາກາດໃຫ້ທຸກຄົນເບິ່ງເນາະທຸກຄົນເນາະ. ແລ້ວກະຊິມີເລື່ອງຊິມາເວົ້າໃຫ້ທຸກຄົນຟັງເນາະ ເລື່ອງຄ່າດອງເນາະທຸກຄົນເນາະ. ຄ່າດອງທາງຝັ່ງລາວເຮົານັ້ນເອງ ຄ່າດອງທາງຝັ່ງລາວເຮົາ ເນື່ອງຈາກວ່າມີນ້ອງຊາຍແຟນເຮົາ ເພິ່ນເປັນຄົນສະຫວັນນະເຂດເນາະ ເພິ່ນກຳລັງວ່າຊິເອົາເມຍເນາະ ແຕ່ເຂົາຮ້ອງຄ່າດອງນີ້ ຕອນນີ້ເຂົາຮ້ອງວ່າເງິນ 60 ລ້ານ 60 ລ້ານກໍເທົ່າກັບ 100,000 ບາດນັ້ນເອງເນາະທຸກຄົນເນາະ. ເງິນ 60 ລ້ານ ແລ້ວກໍງົວສອງໂຕ ຄຳ 1 ບາດ ແລ້ວກໍ ເພາະວ່າເຂົາເປັນຄົນລາວເທິງເນາະ ເຂົາກໍຊິມີພວກ ອີ່ຫຍັງວະ ກະໂຕກອີ່ຫຍັງສັກຢ່າງໜຶ່ງນີ້ແຫຼະ ພວກຖ້ວຍພວກອີ່ຫຍັງນີ້ແຫຼະ ກໍເລີຍເວົ້າກັນຢູ່ຫັ້ນ ກໍເລີຍ ສ່ວນສຳລັບເຮົາ ເຮົາກໍບໍ່ຮູ້ອີ່ຫຍັງດອກ ເພາະວ່າຄ່າດອງທາງສະຫວັນນະເຂດ ລາວກາງເນາະ ເປັນລາວກາງກັບລາວໃຕ້ມັນບໍ່ຄືກັນເນາະທຸກຄົນເນາະ. ລາວໃຕ້ນີ້ຄ່າດອງຊິຖືກກວ່າທາງຝັ່ງສະຫວັນນະເຂດເນາະ. ລາວໃຕ້ນີ້ຊິເປັນ ເອົາໃນງ່າຍໆ ກໍຄືຊິເປັນຄົນທີ່ມັນບໍ່ມີຮີດ ບໍ່ມີອີ່ຫຍັງຫຼາຍ ຂ້ອນຂ້າງຫຼາຍເນາະ. ສົມມຸດວ່າ ເພາະວ່າເຮົາເຄີຍແຕ່ງງານມາແລ້ວຄັ້ງໜຶ່ງ ເຮົາເຄີຍແຕ່ງງານມາແລ້ວຄັ້ງໜຶ່ງ ກໍຄືຄ່າດອງຫັ້ນບໍ່ແພງນະທຸກຄົນເນາະ. ສະໄໝກ່ອນ ສະໄໝນັ້ນ 2018 ນີ້ກໍຄືຄ່າດອງກໍມີແຕ່ປະມານ ຕອນເຮົາແຕ່ງຕອນນັ້ນກໍເງິນ 5 ລ້ານ ບໍ່ມີຄຳເນາະ ຕອນນັ້ນເງິນ 5 ລ້ານເອງເນາະທຸກຄົນເນາະ. 5 ລ້ານຕອນນັ້ນກໍຊິປະມານ 20,000 ແຕ່ບໍ່ໄດ້ຖອກເບິດເນາະທຸກຄົນເນາະ. ຕອນນັ້ນກະຖອກແຄ່ 2 ລ້ານເອງທຸກຄົນ 2 ລ້ານສະໄໝກ່ອນນະ ຊິປະມານ 10,000 ນີ້ແຫຼະ. ແລ້ວກະໄປຈັດງານ ຈັດງານບໍ່ໃຫຍ່ເນາະທຸກຄົນ ຈັດງານນ້ອຍໆ ກະຢູ່ກັນໄປໄດ້ຢູ່ປະມານ 4 ປີເນາະ 3 ປີ ມີລູກໜຶ່ງຄົນເນາະທຸກຄົນ. ກະເລີກກັນທຸກຄົນ ກະເລີກກັນ ເລີກກັນໃນເຫດຜົນທີ່ແບບນັ້ນແຫຼະ ໜ້າຊິຮູ້ກັນດີຢູ່ແຫຼະເນາະທຸກຄົນເນາະ. ກໍເລີຍ ຄ່າດອງທາງສະຫວັນນະເຂດເພິ່ນນີ້ກະຍ້ອນມາເບິ່ງຄ່າດອງທາງສະຫວັນນະເຂດເພິ່ນນີ້ກະຄ່ອນຂ້າງຊິແພງເນາະ ເພາະວ່າເຮົາກໍມີແຟນຄົນສະຫວັນນະເຂດເນາະ ຕອນນີ້ມີແຟນຄົນສະຫວັນນະເຂດ. ຄ່າດອງເພິ່ນກະຊິຄ່ອນຂ້າງແພງນິດໜຶ່ງ ແຕ່ຄັນທຽບກັບມາດຕະຖານທົ່ວໄປ ກໍຂ້ອຍຄິດວ່າທົ່ວໄປນີ້ ຖ້າທຽບກັບຄົນທາງຝັ່ງແບບລາວໃຕ້ເຮົາກະຊິຄິດວ່າມັນກະຄ່ອນຂ້າງແພງເນາະ ສຳລັບຄົນທົ່ວໄປນະ. ອັນນີ້ເວົ້າສຳລັບຄົນທົ່ວໄປ ຄົນທີ່ບໍ່ຄ່ອຍມີເງິນຫຼາຍ ຄົນທີ່ແບບຫາກິນໄປວັນໆຫັ້ນນະ ກະຖືວ່າຄ່ອນຂ້າງແພງເນາະ ທາງຝັ່ງເພິ່ນເນາະ. ເພາະວ່າທາງຝັ່ງເພິ່ນກະຊິ ຂັ້ນຕ່ຳກະຊິຄຳ 1 ບາດ ແລ້ວກະເງິນກະປະມານ 30 ລ້ານ ກັບພວກງົວນະ ຊິໂຕໜຶ່ງຫຍັງປະມານນີ້ແຫຼະ. ອັນນີ້ເຮົາກໍບໍ່ຮູ້ຄືກັນເນາະ ເຮົາໄດ້ຍິນແຕ່ແຟນເຮົາເວົ້າເນາະທຸກຄົນ. ແຕ່ສ່ວນພວກ ສ່ວນລາວເທິງເຂົາກໍຊິຮ້ອງຂຶ້ນແພງກັນອີກ ເງິນ 60 ລ້ານ ຄຳ 1 ບາດ ງົວສອງໂຕ ພວກຖ້ວຍພວກຫຍັງກໍຊິມີແບບນັ້ນເນາະ. ເຮົາກໍເລີຍຄ່ອນຂ້າງບໍ່ເຂົ້າໃຈປານໃດເນາະ ວ່າ ມັນກະຕ່າງກັນຈາກລາວໃຕ້ເຮົາເນາະທຸກຄົນ ມັນຕ່າງຈາກລາວໃຕ້ເຮົາ. ມັນກະຊິຮູ້ສຶກວ່າມັນຊິແພງຂຶ້ນເນາະ ແພງຂຶ້ນກວ່າເກົ່າ ແລ້ວອີກຢ່າງເຮົາຄິດວ່າ ຖ້າເຮົາບໍ່ລວຍ ຫຼືວ່າບໍ່ອັນຫຍັງ ເຮົາກໍບໍ່ສາມາດແຕ່ງໄດ້ເນາະ. ຖ້າວ່າສິ່ງທີ່ເອີ້ນມາຫັ້ນ ລວມຫັ້ນລວມນີ້ກໍລະດັບ 200,000 300,000 ແມ່ນແຕ່ວ່າປະມານ 250,000 ຫຼື 300,000 ແລ້ວເຮົາຫາກິນວັນລະ 400 ຫຼືວ່າຖ້າຄົນລາວບໍ່ໄດ້ມາເຮັດງານໃນປະເທດໄທນີ້ ກໍຊິແຮງເງິນໜ້ອຍແຮງເນາະທຸກຄົນ. ເປັນເນາະ ເປັນທະຫານຢູ່ລາວໄດ້ເດືອນໜຶ່ງ ເພາະວ່ານ້ອງຊາຍເພິ່ນເປັນທະຫານຢູ່ລາວເນາະ. ເມື່ອກ່ອນກໍມາເຮັດງານຢູ່ປະເທດໄທນີ້ແຫຼະທຸກຄົນ ເຮັດແຮງງານໃນປະເທດໄທປະມານປີໜຶ່ງນີ້ ໂອ້ໂຫ ມີຄຳ 1 ບາດ ແລ້ວກໍມີເງິນເກັບ 7-8 ໝື່ນພຸ້ນທຸກຄົນ. ບາດນີ້ເພິ່ນນະຢາກມີຄວາມຝັນເນາະ ເປັນທະຫານເນາະ ເພາະວ່າເມື່ອກ່ອນນະ ພໍ່ຂອງແຟນເຮົານີ້ເຄີຍເປັນທະຫານມາກ່ອນ ແລ້ວກໍເລີຍ ລູກຊາຍກໍເລີຍຢາກມີຄວາມຝັນຢາກເປັນທະຫານເນາະ ກໍໄປເປັນທະຫານ ເງິນເດືອນເດືອນລະລ້ານເທົ່ານັ້ນທຸກຄົນ ເງິນເດືອນເດືອນລະລ້ານ ແລ້ວຖ້າຊິເອົາມາແຕ່ງເມຍ ຄ່າດອງລະດັບ ລວມຫັ້ນລວມນີ້ລະດັບ 250,000 ຫາ 300,000 ບາດ ຂ້ອຍກໍວ່າມັນເປັນໄປບໍ່ໄດ້ແນ່ນອນເນາະ. ຖ້າມີອີກຢ່າງທີ່ມັນຊິເປັນໄປໄດ້ ທີ່ພໍຫາເກັບໄດ້ ກໍຄືຂຶ້ນມາເຮັດງານໃນປະເທດໄທ ແລ້ວກໍເກັບເງິນພໍຄ່າດອງ ແລ້ວກໍໄປອັນນັ້ນ ໄປແຕ່ງກັນເນາະ ກໍຊິມີໂອກາດໄດ້ຢູ່. ແຕ່ຖ້າເຮັດງານຢູ່ລາວແລ້ວ ຊິໃຫ້ແຕ່ງຄ່າດອງລະດັບ 300,000 ບາດນີ້ ຂ້ອຍຄິດວ່າມັນບໍ່ມີໂອກາດເປັນໄປໄດ້ເລີຍ ນອກຈາກເຮົາຊິໄປເຮັດອາຊີບເສີມ ຫຼືວ່າເຮົາໄປເຮັດງານເສີມບໍ ຫຼືວ່າໄປຂາຍສິ່ງຂາຍຂອງ ເງິນເດືອນ ເງິນມັນບໍ່ຕາຍໂຕເນາະ. ຖ້າເຮົາເຮັດໄດ້ຫຼາຍ ຫຼືວ່າເຮົາຂາຍຂອງອີ່ຫຍັງໄດ້ຫຼາຍ ມັນກໍຊິສາມາດມີລາຍໄດ້ຫຼາຍ. ແຕ່ຖ້າໄປເຮັດງານ ໄປເປັນທະຫານບໍ ຫຼືວ່າເຮັດງານຢູ່ກັບບ້ານ ຂ້ອຍຄິດວ່າມັນບໍ່ສາມາດມີໂອກາດຂຶ້ນມາ ທີ່ມີໂອກາດເກັບໄດ້ປີ 2 ປີ ຊິໄດ້ 300,000 ບາດນີ້ ຂ້ອຍຮູ້ສຶກວ່າມັນມີໂອກາດໜ້ອຍແຮງເນາະ. ອັນນີ້ກໍເລີຍມາເວົ້າເລົ່າສູ່ກັນຟັງຊື່ໆເນາະທຸກຄົນເນາະ. ສຳລັບຄວາມຄິດເຮົາກໍຄື ຖ້າເຮົາໄປແຕ່ງລະດັບ 300,000 ບາດນີ້ ຮູ້ສຶກວ່າມັນແບບແພງສຳລັບໂຕເຮົາແຮງເນາະ. ມັນແພງເນາະ ແບບຖ້າສົມມຸດວ່າເຮົາບໍ່ໄດ້ມາເຮັດງານຢູ່ໃນປະເທດໄທນີ້ ເຮົາບໍ່ສາມາດແຕ່ງໄດ້ເລີຍນະ 300,000 ບາດ ຕີເປັນເງິນລາວກໍ 180 ລ້ານນະທຸກຄົນ. 180 ລ້ານນີ້ເຮົາບໍ່ສາມາດຊິຫາໄດ້ພາຍໃນປີ 2 ປີແນ່ນອນ ຖ້າເຮົາແບບ ຖ້າເຮົາບໍ່ໄດ້ຂາຍຂອງອອນລາຍບໍ ຫຼືວ່າຂາຍຂອງອອນລາຍ ຖ້າມັນບໍ່ໄດ້ກໍຄືບໍ່ໄດ້ເນາະທຸກຄົນເນາະ. ຖ້າບໍ່ໄດ້ມາເຮັດງານໃນປະເທດໄທ ກໍຊິບໍ່ມີເງິນເກັບເປັນແສນດອກ ຂ້ອຍວ່າ ສຳລັບຂ້ອຍນະ. ເພາະຫາຢູ່ໃນປະເທດລາວ ມັນກໍຊິພໍ ຊິວ່າຫາໄດ້ບໍ່ ກໍຫາໄດ້ແຫຼະ ມັນກໍຊິພໍໄດ້ກິນ ແຄ່ໄດ້ກິນເນາະ ສຳລັບເຮົານະ. ສຳລັບຄົນທີ່ທົ່ວໄປບໍ່ມີພື້ນຖານແບບການຂາຍເຂົ້າຂາຍຂອງ ແບບຫາຮັບຈ້າງວັນໜຶ່ງແສນ 200,000 ນີ້ ມັນກໍຊິບໍ່ມີເງິນເກັບແນ່ນອນເນາະທຸກຄົນເນາະ. ບໍ່ສາມາດແຕ່ງໄດ້ໃນປີ 2 ປີລະດັບ 300,000 ບາດແນ່ນອນເນາະ ສຳລັບຄວາມຄິດເຮົາເອງນະ. ເນື່ອງຈາກວ່າຄົນທີ່ເພິ່ນຫາເງິນໄດ້ຢູ່ແລ້ວ ຊິວ່າເພິ່ນໄດ້ຫຼາຍບໍ່ໄດ້ຫຼາຍເນາະ ແຕ່ເພິ່ນກໍເຮັດຫຼາຍຢ່າງນະ ເພິ່ນກໍມີຄວາມສາມາດຫຼາຍຢ່າງ ແຕ່ຄວາມສາມາດຄືເຮົາ ເຮົາກໍໜ້າຊິເຮັດບໍ່ໄດ້ເນາະທຸກຄົນເນາະ. ກໍຊິປະມານນີ້ເນາະທຸກຄົນ. ສຳລັບໂຕເຮົານະ ຖ້າເຂົາຮ້ອງເກີນໂຕຂະໜາດນັ້ນ ເຮົາກໍບໍ່ສາມາດແຕ່ງໄດ້ ເຮົາກໍສາມາດຫາຄົນອື່ນໄດ້ນະທຸກຄົນ. ສຳລັບຄວາມຄິດເຮົາເອງເນາະ ອັນນີ້ບໍ່ແມ່ນກ່ຽວກັບຜູ້ໃດເນາະ ອັນນີ້ການເອົາຄວາມຄິດຂອງເຮົາເອງເນາະ. ເພາະວ່າເຮົາກໍບໍ່ມີແມ່ນບໍ່? ຖ້າເຂົາບໍ່ຫາຊ່ອຍ ຫຼືວ່າເຂົາຮ້ອງເກີນໂຕຫຼາຍ ເຮົາກໍບໍ່ສາມາດແຕ່ງເຂົາໄດ້ແນ່ນອນເນາະທຸກຄົນເນາະ. ລະດັບ 300,000 ບາດເນາະທຸກຄົນ. ເຮົາຫາເງິນແຄ່ເດືອນລະລ້ານ ເຮົາຊິໄປແຕ່ງເມຍລະດັບ 300,000 ນີ້ ກໍຄືຊິຍາກເນາະທຸກຄົນເນາະ. ທຸກຄົນເດ ຄິດເຫັນກັບເລື່ອງນີ້ແນວໃດກໍຄອມເມັນໄວ້ໄດ້ເນາະທຸກຄົນເນາະ. ແຕ່ຖ້າທຸກຄົນເຫັນຄວາມຄິດຕ່າງ ເຫັນຕ່າງ ກໍສາມາດຄອມເມັນໄດ້ຄືກັນເນາະ. ອັນນີ້ກໍຄືມຸມຂອງບ່າວລາວເນາະ ບ່າວລາວໃຕ້ ເພາະວ່າຄົນລາວໃຕ້ເຮົານີ້ຊິຄ່າດອງບໍ່ຄ່ອຍສູງຢູ່ແລ້ວເນາະ. ແລ້ວກະ ອັນນີ້ກໍບໍ່ແມ່ນຄວາມຜິດເຂົາດອກ ເພາະວ່າເຮົາກໍເວົ້າອອກມາເວົ້າໃນມຸມມອງຂອງເຮົາເນາະ ຂອງມຸມມອງຂອງລາວໃຕ້ເຮົາ ແລ້ວກະເຮົາກໍ ມຸມມອງຂອງຄົນທີ່ແບບວ່າສາມາດເລືອກໄດ້ນະ. ເອົາງ່າຍໆວ່າ ຖ້າເຈົ້າຮ້ອງແພງກວ່າທີ່ຂ້ອຍຫາໄດ້ ກ ວາເງິນຂອງຂ້ອຍ ຂ້ອຍກໍບໍ່ສາມາດເອົາເຈົ້າໄດ້ເນາະ ຂ້ອຍກໍສາມາດເອົາຜູ້ອື່ນໄດ້ ເນື່ອງຈາກວ່າແມ່ຍິງໃນໂລກນີ້ມັນບໍ່ໄດ້ມີຄົນດຽວກັນ ບໍ່ໄດ້ມີຄົນດຽວເນາະ ແລ້ວກະກັບກັນຄືກັນເນາະທຸກຄົນເນາະ. ຖ້າເຮົາບໍ່ສາມາດແຕ່ງເຂົາໄດ້ ແມ່ຍິງເຂົາກໍສາມາດເລືອກຄົນອື່ນໄດ້ເນາະ ເນື່ອງຈາກວ່າຜູ້ຊາຍໃນໂລກນີ້ກໍບໍ່ໄດ້ມີແຕ່ເຮົາຜູ້ດຽວຄືກັນເນາະທຸກຄົນເນາະ. ທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ ແຄ່ຢາກອອກມາເມົາມອຍກັນຫຼິ້ນຊື່ໆເນາະ. ຖ້າໃຜຄິດເຫັນໃນເລື່ອງນີ້ແນວໃດກໍຊ່ອຍຄອມເມັນໄວ້ໄດ້ເດີເນາະທຸກຄົນເນາະ. ສຳລັບຄລິບນີ້ລາໄປກ່ອນທຸກຄົນ ສະບາຍດີ ສະຫວັດດີຄັບ ບາຍບາຍ.